ໂອ້ຍ ຄັກປານຫຍັງແຫຼະ ແຊບຂະໜາດ. ໝາກອຶ ມີໝາກອຶແດ່ ໝາກຖົ່ວ ໃສ່ນຳ ໝາກຖົ່ວ ແລ້ວກະໃບຕູແດ່ ໃຫ້ມັນຫອມ ນັ້ນ. ເຂົາບໍ່ໄດ້ຊື້ໄຂ່ນົກ ໄຂ່ນົກບໍ່ແຊບປານໃດດອກ ຈາງຄືບັກບົວ ມັນກະຈາງແຫຼະ ໃສ່ມັນແນວນັ້ນເດ້. ຈະນັ່ງຄົນຄັກ. ແຊບ ໄປ. ລົດເລື້ອຍໆ ແລ້ວກໍຢາກເອົາມືບິດນີ້ເດ້ ແດງແດງບິດແລ້ວ. ມີໝາກບົວ ຫຍັງນຳເບິດ ມີໝາກບົວ ໝາກອຶໃສ່. ແລ້ວໝາກພິກລໍໃສ່ນີ້ ຄັກຂະໜາດ. ໂອ້ຍ ເຂົາເວົ້າແຕ່ນ້ຳລາຍແຕກໂລດ. ເຂົາເອີ້ຍ ມັນແຊບຢູ່ໄດ໋ ຜູ້ຊາຍແກງເອີຍ. ຄົນໜຶ່ງແກງ ແກງໜໍ່ໄມ້. ແຊບ. ໃສ່ໂລດຂ້ອຍ. ແຊບ ແຊບ ແຊບ. ຫອມກຸ້ງບໍ່ໄດ້ ວ່າຈະໃສ່. ໂອ້ ຂະໜາດແຊບ ແຊບ ແຊບ ໃສ່ຍັງວ່າແຊບ. ຄືສາວນ້ອຍເດີ ກິນນຳພໍ່ແລ້ວ ກິນອາຫານດີປາ. ມັກອາຫານລາວຂ້ອຍ ອາຫານລາວ ອາຫານໄທແຫຼະ ຂົ້ວຈືດຂ້ອຍບໍ່ມັກຂ້ອຍ. ລາວ ເຮັດອາຫານລາວກິນ ໂອ້ຍ ສຸດແລ້ວຂ້ອຍ. ລົງເລີຍໆ ໄດ້ ຢາກເບີຕິດວ່າຊັ້ນ. ໜໍ່ໄມ້ ແກງໜໍ່ໄມ້ ມັນໂພດແທ້ ອົວໆໆໆ ເອີຍ ຄັກຂະໜາດ ແກງໜໍ່ໄມ້ ຄັກຂະໜາດເລີຍແຫຼະ. ແກງໜໍ່ໄມ້ເຮົາບໍ່ມີແມງກີກັບເດ້. ແຊບຂະໜາດ ເຂົ້າເຈົ້າ ເຂົ້າໜຽວ ເຂົ້າເຈົ້າ ກິນເຂົ້າເຈົ້າ. ແຊບ ມາເດີທຸກຄົນເດີ ບໍ່ຈັກວ່າເພິ່ນນະ ໄປເຫັນແລ້ວ ກິນກ່ອນແລ້ວກ່ອນ.